ບ່າວລິດຈະພາ FC ທຸກທ່ານໄປສຳຫຼວດບ້ານຮ້າງ ບ້ານຮ້າງກາງປ່າພີ່ນ້ອງເອີຍເນາະ. ເຊິ່ງວ່າບ່າວລິດເອງກໍບໍ່ຮູ້ນະວ່າມັນມີຈັກຫຼັງຄາເຮືອນເນາະພີ່ນ້ອງ. ຄືຕອນນີ້ບ່າວລິດຢູ່ພື້ນທີ່ຂອງບ້ານຮ້າງແລ້ວນະພີ່ນ້ອງເນາະ. ນີ້ ທີ່ດິນ ອັນນີ້ເສັ້ນທາງນະ ພຸ້ນບ້ານຮ້າງແວບໆເນາະ. ມັນມີປະມານສອງຫຼັງຄາເຮືອນນີ້ແຫຼະພີ່ນ້ອງ ສອງຫຼັງຄາເຮືອນ. ຢ່າມາຫຼອກຂ້ອຍເດີ ຢ່າມາຫຼອກຂ້ອຍ ຂ້ອຍຢ້ານໄດ໋. ບໍ່ຮູ້ນະວ່າບ້ານໃດເນາະ ຄົນຈຳພວກໃດ ຫຼືວ່າຕ່າງປະເທດບໍ່ ທີ່ມາປະບ້ານຮ້າງຢູ່ນີ້ນະ ລະເລີຍເນາະ. ນີ້ຫ້ອງນ້ຳພີ່ນ້ອງ ເປັນຫ້ອງນ້ຳເນາະ ອັນນີ້ເນາະ. ນີ້ພື້ນທີ່ບ້ານຮ້າງ. ສູ່ຊ່ອງບ່າວລິດເດັກດອຍເນາະ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄືຕອນນີ້ບ່າວລິດຢູ່ກາງປ່າພີ່ນ້ອງ ກາງປ່າອາເມຊອນເນາະ. ບ່າວລິດຈະພາ FC ທຸກທ່ານໄປສຳຫຼວດບ້ານຮ້າງ ບ້ານຮ້າງກາງປ່າພີ່ນ້ອງເອີຍເນາະ. ເຊິ່ງວ່າບ່າວລິດເອງກໍບໍ່ຮູ້ນະວ່າມັນມີຈັກຫຼັງຄາເຮືອນເນາະພີ່ນ້ອງ. ຄືຕອນນີ້ບ່າວລິດຢູ່ພື້ນທີ່ຂອງບ້ານຮ້າງແລ້ວນະພີ່ນ້ອງເນາະ. ນີ້ ທີ່ດິນຂອງບ້ານຮ້າງ ອັນນີ້ເປັນເສັ້ນທາງນະ ທາງໜ້າ ແລະກະທາງຫຼັງເນາະພີ່ນ້ອງເນາະ. ນີ້ ບ່າວລິດຈະພາ FC ທຸກທ່ານໄປເບິ່ງໄປຊົມບ້ານຮ້າງພີ່ນ້ອງ. ບ່າວລິດເອງກະອັນນີ້ເປັນຄັ້ງແລກນະ ທີ່ໄດ້ໄປຢ້ຽມເຢືອນເນາະພີ່ນ້ອງ ໄປເບິ່ງໄປຊົມ ເພາະວ່າໄດ້ຍິນຢູ່ເນາະ ຫຼາຍຄົນນະເຄີຍບອກວ່າພີ່ນ້ອງວ່າມີບ້ານຮ້າງແຖວນີ້ເນາະ. ບ່າວລິດກໍເລີຍໄປນະພີ່ນ້ອງ ເຊິ່ງເຮົາມາແຕ່ບ້ານເຮົາຂີ່ລົດ 2 ຊົ່ວໂມງນະພີ່ນ້ອງເນາະ 2 ຊົ່ວໂມງຈຶ່ງຮອດນະ. ຄືຕອນນີ້ບ່າວລິດຢູ່ຄົນດຽວນະ ບໍ່ມີໃຜໄປນຳບ່າວລິດເນາະ ບ່າວລິດໄປຄົນດຽວ. ໂອເຄພີ່ນ້ອງ ເຮົາໄປເບິ່ງເນາະ ຄືທາງໜ້ານີ້ຮອດແລ້ວນະ ພຸ້ນພີ່ນ້ອງ. ນີ້ ອັນນີ້ເສັ້ນທາງນະ ພຸ້ນບ້ານຮ້າງແວບໆເນາະ. ມັນມີປະມານສອງຫຼັງຄາເຮືອນນີ້ແຫຼະພີ່ນ້ອງ ສອງຫຼັງຄາເຮືອນ. ໂອ້ ນີ້ຊາວບ້ານນີ້ຍັງຜ່ານຢູ່ນະ ຜ່ານຢູ່ແຖວນີ້ເນາະ. ນີ້ເສັ້ນທາງລົດຊິງນະ ນີ້ພີ່ນ້ອງ ບ້ານຮ້າງເຫັນບໍ່? ຫັ້ນແຫຼະ ມີສອງຫຼັງຄາໄດ໋ພີ່ນ້ອງ ສອງຫຼັງຄາເຮືອນເນາະ. ບ້ານຮ້າງແຖວນີ້ນີ້ບໍ່ຮູ້ວ່ານະ ມັນເປັນຄົນພວກໃດເນາະ ທີ່ປະໄວ້ໃນນີ້ພີ່ນ້ອງ ຫຼືວ່າຈະເປັນພວກບໍລິສັດບໍ່? ອາດຈະເປັນພວກບໍລິສັດບໍ່ຈັກເດ້ເນາະພີ່ນ້ອງເອີຍ. ເຫັນບໍ່? ຄ້າຍຄືແບບແຄມເນາະພີ່ນ້ອງ ຄ້າຍຄືແຄມ ແຕ່ວ່າເປັນບ້ານຮ້າງແລ້ວນະ ບ້ານຮ້າງໂຕນີ້ ເຊິ່ງວ່າເຂົາເຈົ້າເຄີຍຢູ່ອາໄສໃນປີ 2022 ເນາະ 22 23 ນີ້ແຫຼະພີ່ນ້ອງ. ແລ້ວກໍຕອນນີ້ເປັນແຄ່ບ້ານຮ້າງແລ້ວເນາະ ເຫັນບໍ່? ຊາວບ້ານທາງນີ້ຍັງເຄີຍຢູ່ແບບໄປແວະໄປພັກຜ່ອນຢູ່ນະແຖວນີ້ເນາະ ເພາະວ່າເຂດນີ້ເນາະພີ່ນ້ອງ ເປັນເຂດທີ່ບ້ານໄມ້ຖາວອນຄຸ້ມຄອງຢູ່ເນາະ ເປັນເຂດທີ່ບ້ານໄມ້ຖາວອນຄຸ້ມຄອງຢູ່ນັ້ນເອງ. ແຕ່ຕອນນີ້ມັນເປັນບ້ານຮ້າງແລ້ວພີ່ນ້ອງ ບໍ່ຮູ້ນະວ່າອະນາຄົດຕໍ່ໄປເຂົາເຈົ້າຊິຍັງມາຢູ່ອີກບໍ່ເນາະພີ່ນ້ອງເອີຍເນາະ. ນີ້ບັນຍາກາດເຢັນໆນະ ມາຮອດນີ້ກະວັງເວງນີ້ ເດີນສະຖານທີ່ກະງາມຫູງາມຕາພີ່ນ້ອງເອີຍ. ແຕ່ມັນຕິດເນາະ ທີ່ວ່າບໍ່ມີຄົນອາໄສຢູ່ພີ່ນ້ອງ. ມັນເປັນແບບຟາມນະ ແຕ່ວ່າມັນບໍ່ແມ່ນຟາມເດີພີ່ນ້ອງ ມັນເປັນແບບຟາມ ເຂົາເຈົ້າລ້ຽງແບ້ລ້ຽງອີ່ຫຍັງເນາະ ແຕ່ວ່າມັນບໍ່ແມ່ນ. ແຕ່ກ່ອນມີຄົນເຄີຍຢູ່ອາໄສຢູ່ເນາະ ເຫັນບໍ່? ນີ້ຫ້ອງນອນທີ່ເຂົາເຈົ້ານອນນະພີ່ນ້ອງ. ນີ້ເປັນຫ້ອງນ້ຳນະ ຫ້ອງນ້ຳເຫັນບໍ່? ຫ້ອງນ້ຳນີ້ພີ່ນ້ອງເນາະ ເຫັນບໍ່? ເຮີ້ຍໆ ຢ່າມາຫຼອກຂ້ອຍເດີ ຢ່າມາຫຼອກຂ້ອຍ ຂ້ອຍຢ້ານໄດ໋. ບໍ່ຮູ້ນະວ່າບ້ານໃດເນາະ ຄົນຈຳພວກໃດ ຫຼືວ່າຕ່າງປະເທດບໍ່ ທີ່ມາປະບ້ານຮ້າງຢູ່ນີ້ນະ ລະເລີຍເນາະ. ນີ້ຫ້ອງນ້ຳພີ່ນ້ອງ ເປັນຫ້ອງນ້ຳເນາະ ອັນນີ້ເນາະ. ນີ້ພື້ນທີ່ບ້ານຮ້າງ ຫຼັງຄາກະມຸງດ້ວຍສັງກະສີ. ນີ້ ມີແຜ່ນລຽບ ແຜ່ນລຽບນະພີ່ນ້ອງເນາະ ແລ້ວກໍມີກະດານແບບນີ້ແຫຼະ. ມີສອງຫຼັງຄາເຮືອນໄດ໋ເນາະ ແຖວນີ້ນີ້ເຫັນບໍ່? ມັນເປັນແບບໂຮງຮຽນ ຫຼືວ່າເປັນແບບແຄມນະພີ່ນ້ອງເນາະ ແຕ່ມັນຮ້າງແລ້ວ ຄືເອົາເບິ່ງຊົງແລ້ວຄືແບບດົນນານແລ້ວນະພີ່ນ້ອງເນາະ ນານເຕີບເລີຍໄດ໋ ຕາມເຮົາເບິ່ງນີ້ເນາະ. ບ້ານຮ້າງກາງປ່າ ນີ້ໃນໄມ້ນີ້ກະເຂົາຂຽນຢູ່ເນາະ ອາດຈະເປັນແບບຊາວບ້ານທາງບ້ານໄມ້ຖາວອນນີ້ເນາະ ທີ່ເຄີຍໄປອາໄສຢູ່ໃນນີ້ນະ ເພາະວ່າເຂົາເຈົ້າເລື່ອຍໄມ້ເລື່ອຍອີ່ຫຍັງເນາະ ແຖວນີ້ພີ່ນ້ອງ ເຂົາເຈົ້າເຮັດເຮືອນເຮັດຊານເນາະ ເຂົາເຈົ້າເລີຍມາພັກອາໄສທີ່ນີ້ຊົ່ວຄາວກໍເປັນໄປໄດ້ເນາະ. ຈຸດນີ້ເບິ່ງເຂົາຂຽນຂໍ້ຫ້າມເນາະ ຂໍ້ຫ້າມຈຸດນີ້ບໍ່ແມ່ນທຳມາຫາກິນ ເຂົາວ່າເນາະ ຈຸດນີ້ບໍ່ແມ່ນຈຸດເລື່ອຍໄມ້ ເຄາະດີ ຈຸດນີ້ແມ່ນຈຸດປ່ອຍງົວ ຂໍຂອບໃຈ. ໂອ້ ແຖວນີ້ຊາວບ້ານທາງບ້ານໄມ້ຖາວອນ ເຂົາເຈົ້າລ້ຽງງົວລ້ຽງຄວາຍເນາະ ເຂົາປ່ອຍງົວຄວາຍແຖວນີ້ ເພາະວ່າແຖວນີ້ເປັນປ່າດົງລຶກມາກເລີຍພີ່ນ້ອງເນາະ ຫ່າງໄກຈາກຕົວບ້ານນະພີ່ນ້ອງເນາະ ເຊິ່ງວ່າເຮົາເດີນທາງນີ້ມາ 2 ຊົ່ວໂມງເລີຍພີ່ນ້ອງ 2 ຊົ່ວໂມງກວ່າຈະຮອດເນາະ. ນີ້ ແຖວພຸ້ນກໍມີພວກຊາວບ້ານມາເຮັດໄຮ່ເນາະ ເຮັດໄຮ່ ເຮັດສວນພີ່ນ້ອງ ທາງນີ້ເນາະ. ນີ້ ຄັນຜູ້ໃດເລື່ອຍໄມ້ນີ້ ຕ້ອງອ້ອມຮົ້ວຮອບເຮືອນ ເຂົາວ່າ ຕ້ອງອ້ອມຮົ້ວຮອບເຮືອນ ເຂົາວ່າເດ້. ເຂົາຂຽນ ກະລຸນາປະຕິບັດ ສັກວ່າ ໂອ້ ເຂົາຫຍອກເດັກນ້ອຍນີ້ຂຽນຈັກ ເຂົາຫຍອກ. ນີ້ເປັນແບບນີ້ເນາະ ບ້ານນີ້ກໍໄດ້ ນີ້ ເຫຼືອແຕ່ໂຄງນະພີ່ນ້ອງ ເຫຼືອແຕ່ໂຄງເນາະ ເຫຼືອແຕ່ຮູບຮ່າງ ສ່ວນແນວອື່ນຫັ້ນພັງໝົດແລ້ວພີ່ນ້ອງ ເຫັນບໍ່? ເຫຼືອແຕ່ໂຄງ ແລະ ຮູບຮ່າງເນາະ ແນວອື່ນພັງໝົດແລ້ວ. ນີ້ເຫຼືອແຕ່ຫຼັງຄາ ນີ້ບ່ອນເຂົາຈູດ ເຂົາດັງໄຟດັງຟືນ ອາດຈະມີນະ ຊາວບ້ານທີ່ມາຢູ່ອາໄສເນາະ ຢູ່ນີ້ ເຂົາເລື່ອຍໄມ້ເລື່ອຍອີ່ຫຍັງແຫຼະ ປະມານນີ້ແຫຼະພີ່ນ້ອງເອີຍ ຄືເຂົາຂຽນນີ້ແຫຼະເນາະ. ເປັນບ້ານຮ້າງພີ່ນ້ອງ ເບິ່ງ ຫ້ອງເຊົ່າພິເສດ ເຂົາວ່າຫ້ອງພິດ ໄວລຸ້ນເຂົາຂຽນ ເບີ 02 ພີ່ນ້ອງ ນີ້ເນາະ ນີ້ ພວກເດັກນ້ອຍເດັກກະໂປກບໍ່ມາທາງນີ້ນີ້ຂຽນເນາະ ເຮົາເລີກກັນຊະ ທຸຍ ໂອ້ ພວກຂ້ອຍໄປກ່ອນ ເພິ່ນວ່າ. ໂອ້ ພີ່ນ້ອງເບິ່ງນີ້ ເຂົາຂຽນນີ້ ມັນຍຸມມັນແຍະ ກໍຊິປະມານນີ້ເນາະພີ່ນ້ອງ. ນີ້ ຮອບນີ້ກະວັງເວງ ງຽບສະຫງົບເນາະ ບັນຍາກາດ. ຕອນນີ້ບ່າວລິດໄປຄົນດຽວນະພີ່ນ້ອງ ໄປຄົນດຽວເນາະ ໄປສຳຫຼວດຄົນດຽວ. ບາງຢ່າງນີ້ຄິດວ່າຊິບໍ່ກ້າມາພີ່ນ້ອງ ສຸດທ້າຍກໍກ້າມາເນາະ ເພາະວ່າບ່າວລິດມາທີ່ນີ້ກໍຄືມາຮື້ໄຮ່ຊາວບ້ານທາງນີ້ເນາະ ໄປຊ່ວຍນ້ອງສາວນະຮື້ໄຮ່ພີ່ນ້ອງ ເພາະວ່າເຂົາເຈົ້າເຮັດໄຮ່ທາງນີ້. ບ່າວລິດກໍເລີຍເຫັນແຄມນີ້ເນາະ ກໍເລີຍອອກໄປສຳຫຼວດເບິ່ງພີ່ນ້ອງເນາະ ວ່າມັນເປັນຈັ່ງໃດເຮືອນແບບນີ້ນະ. ສຸດທ້າຍມັນເປັນແຄ່ບ້ານຮ້າງພີ່ນ້ອງເນາະ ເຫຼືອແບບ ເຫຼືອແຄ່ໂຄງຮ່າງ ແລະກະຫຼັງຄາເນາະ ແນວອື່ນແບບວ່າພັງເລີຍ. ດຽວຊິເລາະຮອບໆນີ້ເນາະ ວ່າມັນເປັນແບບໃດພີ່ນ້ອງ ເລາະຮອບນີ້ກ່ອນເນາະ. ນີ້ເດີ່ນກໍໄດ້ ພຸ້ນເຂົາເຮັດຫຍັງ ແບບເຂົາເຮັດຮົ້ວອີ່ຫຍັງຫັ້ນນະພີ່ນ້ອງເນາະ ອາດຈະມີຄົນອາໄສຢູ່ບໍ່. ອັນນີ້ເສັ້ນທາງເຂົ້າໄປນະ ທາງບໍລິສັດບໍ່ມາຢູ່ນີ້ບໍ່ ຫຼືວ່າຈັ່ງໃດເດພີ່ນ້ອງ. ອາດຈະເປັນບໍລິສັດນີ້ແຫຼະເນາະ ບໍລິສັດ. ໂອ້ ອັນນີ້ເສັ້ນທາງໄດ໋ ພຸ້ນຄອກງົວຄອກຄວາຍເຂົາເຈົ້າ ກໍປະມານນີ້ພີ່ນ້ອງ ເຫັນບໍ່? ບ້ານຮ້າງກາງປ່າ. ຮອບນີ້ມີແຕ່ກົກໄມ້ໃຫຍ່ເນາະພີ່ນ້ອງ ແລະກະກົກໄມ້ນ້ອຍໆ ເພາະວ່າເຂົາຕັດເດ້. ເຫັນບໍ່ພີ່ນ້ອງ? ນີ້ແຫຼະ ທີ່ບ່າວລິດຈະພາ FC ໄປເບິ່ງໄປຊົມນະພີ່ນ້ອງ. ມັນມີສອງຫຼັງຄາເນາະ ເຮືອນໄດ໋ ມີສອງຫຼັງຄາເຮືອນ ແລະກະຫ້ອງນ້ຳອັນໜຶ່ງພີ່ນ້ອງ. ບ້ານຮ້າງ ອະນາຄົດຂ້າງໜ້າບໍ່ຮູ້ນະວ່າເຂົາຊິມາຢູ່ອີກບໍ່ພີ່ນ້ອງ. ອັນນີ້ບ່າວລິດເອງກໍບໍ່ຮູ້ໄດ໋ ສາເຫດທີ່ເຂົາບໍ່ຢູ່ນີ້ ເພາະສາເຫດອີ່ຫຍັງ ແລະກະຈຸດປະສົງທີ່ເຂົາມາຢູ່ນີ້ ບໍ່ຮູ້ນະວ່າທີ່ໄປທີ່ມາຂອງເຂົາເຈົ້ານີ້ ວ່າເຂົາເຈົ້າມາຕັ້ງເຮືອນທີ່ນີ້ນະ ຕອນທຳອິດເຂົາເຈົ້າມາເຮັດຫຍັງເນາະທີ່ນີ້ເນາະພີ່ນ້ອງ. ອັນນີ້ສ່ວນເຮົາເອງກໍບໍ່ຮູ້ຄືກັນເນາະ. ນີ້ ເຫຼືອແຕ່ຮູບຮ່າງແລ້ວ ກະຊົງຊິປະມານນີ້ພີ່ນ້ອງເອີຍເນາະ. ແຈ້ງບໍ່ພີ່ນ້ອງເອີຍ ແຈ້ງບໍ່? ເບິ່ງລອງເຂົ້າໄປທາງໃນພຸ້ນນອນ ຖ່າຍແປັບໜຶ່ງເນາະ ທາງໃນ ນີ້. ນີ້ທາງໃນພີ່ນ້ອງ ເຫຼືອແຕ່ໂຄງຮ່າງ ແລະ ຫຼັງຄາເນາະ. ປະກາດແຈ້ງການຮັກສາຊ່ວຍກັນເຊັດ ເພິ່ນວ່າຈັ່ງໃດອີກ ຫ້ອງພັກລ່າສັດ ສັດນຳເຊັ່ນ ເພິ່ນວ່າ ອີຫຍັງເດ ເຊັ່ນ ຖ່ານ ໝູປ່າ ເປັນຫຼັກ ຫ້າມຍິງເດັດຂາດ ຮາຮາ. ໂອ້ ເດັກນ້ອຍຕະຫຼົກ ສັດນ້ຳບໍ່ແມ່ນຖ່ານ ບໍ່ແມ່ນໝູປ່າຕິເນາະ ສັດນ້ຳກໍເປັນປາອີຫຍັງຫັ້ນນະ. ໂອ້ ນີ້ແຫຼະເຂົາຂຽນນີ້ ຂຽນຢອກເນາະ ອາດຈະມີຄົນອາໄສຢູ່ໃນນີ້ຢູ່ພີ່ນ້ອງເນາະ. ນີ້ ຫ້ອງຈົກທາງໃດກໍໄດ້ພຸ້ນນະ. ທີມໄວລຸ້ນສົດ ໂອ້ ທີມໄວລຸ້ນສົດ ໃສ່ວ່າຕົວຕຶງ ມາເບິ່ງ. ໂອ້ ເດັກກະໂປກ ນີ້ພີ່ນ້ອງ ຊິປະມານນີ້ເນາະ ແຕ່ຕອນນີ້ບໍ່ມີຄົນອາໄສຢູ່ນະ ມີແຕ່ຕົວບ່າວລິດຄົນດຽວພີ່ນ້ອງ. ນີ້ ບ່າວລິດຄົນດຽວນະ ທີ່ມາເນາະ ທີ່ມາສຳຫຼວດເບິ່ງນະພີ່ນ້ອງເນາະ. ຮອບໆນີ້ກະມີແຕ່ກົກໄມ້ໃຫຍ່ໆເນາະ ແລະກະແຖວພຸ້ນ ແຖວພຸ້ນພີ່ນ້ອງ ຊາວບ້ານເຮັດໄຮ່ເນາະ ເຮັດໄຮ່ເຮັດສວນ ມີບາງຄົນຫຶງໄຮ່ຢູ່ເນາະ ພີ່ນ້ອງເອີຍເນາະ. ໄລຍະການເດີນທາງນີ້ບໍ່ແມ່ນເລ່ນໆເດ້ພີ່ນ້ອງເນາະ 2 ຊົ່ວໂມງນະ 2 ຊົ່ວໂມງກວ່ານະ ເຮົາຂີ່ລົດຊິ່ງມາເນາະພີ່ນ້ອງ. ມັນຈະຊ້າ ເສັ້ນທາງນີ້ໂຄດອັນຕະລາຍເນາະ ການມານີ້ ເພາະວ່າເສັ້ນທາງນີ້ ທາງບໍລິສັດໄດ້ທະລຸເຮັດເນາະ ທາງບໍລິສັດເຮັດຕອນນັ້ນ ເພາະວ່າຈຸດປະສົງເຂົາຕອນນັ້ນເຂົາຊິເຮັດເຂື່ອນເນາະ ກໍເລີຍໄດ້ສ້າງຖະໜົນເສັ້ນນີ້ເອົາໄວ້ພີ່ນ້ອງ. ສຸດທ້າຍເຂົາບໍ່ໄດ້ເຮັດເນາະ. ນີ້ເຫັນບໍ່? ນີ້ແຫຼະບ້ານຮ້າງພີ່ນ້ອງ ຄ້າຍຄືໂຮງຮຽນນະ ແຕ່ບໍ່ແມ່ນໂຮງຮຽນນະ. ໂຮງຮຽນອີຫຍັງກາງປ່າ ໃຜຊິໄປຮຽນເດ້ ຜີບໍ່? ໂອເຄເນາະ ປະມານນີ້ພີ່ນ້ອງ. ໂອເຄ ຄລິບນີ້ບ່າວລິດກະຊິຈົບພຽງນີ້ເນາະພີ່ນ້ອງ ແລະກະບ່າວລິດຊິຫາຂໍ້ມູນເພີ່ມເຕີມເນາະພີ່ນ້ອງ ວ່າບ້ານຮ້າງໂຕນີ້ເຂົາປະລະເລີຍແບບນີ້ນີ້ ວ່າມັນເປັນເພາະສາເຫດອີຫຍັງເນາະ. ຄ່ອຍຖາມຊາວບ້ານຕື່ມ ແລະກະຄ່ອຍມາໃຫ້ຄຳຕອບໃຫ້ FC ທຸກຄົນເນາະ. ໂອເຄ ຄລິບນີ້ເຮົາລາ FC ໄປກ່ອນເນາະ. ບາຍບາຍ ເຈີກັນໃໝ່ໃນຄລິບໜ້າ. ບາຍບາຍ.